ສະບາຍດີນະ, ມື້ນີ້ເຮົາຈະມາກ່ຽວກັບການອະທິບາຍກ່ຽວກັບຊອດໂຄດການຂຽນໂປຣແກຣມຫາມິນິມາກ ພ້ອມກັບເອກະສານທີ່ປະກອບເນາະ, ເປັນເອກະສານກ່ຽວກັບປຶ້ມຄູ່ມືການຂຽນໂປຣແກຣມ ແລ້ວກໍເອກະສານການຕິດຕັ້ງ SQL Server. ເອກະສານກ່ຽວກັບການອອກແບບວິເຄາະລະບົບ ຕັ້ງແຕ່ບົດທີ 1 ນະ, ບົດທີ 1 ຄວາມເປັນມາ ແລ້ວກໍເຫດຜົນຂອງການຄົ້ນຄວ້າແມ່ນຫຍັງຕ່າງ, ວິທະຍາໂຄງສ້າງຂອງການຂຽນໂປຣແກຣມເນາະ. ແລ້ວກໍຈະມີບົດທີ 2 ທິດສະດີທີ່ກ່ຽວຂ້ອງ ຈົນມາເນາະ, ແລ້ວກໍຈະມີກ່ຽວກັບບົດທີ 3 ພາກການອອກແບບວິເຄາະລະບົບ ນີ້ມີຫຍັງແດ່ເນາະ, ນັບຕັ້ງແຕ່ Context Diagram Data Flow ER ER ມີຄົບຊຸດ. ແລ້ວຈົນເຖິງ Diagram ການນຳໃຊ້ໂປຣແກຣມ ຊອດໂຄດບົດທີ 5 ພາກສະຫຼຸບບົດທີ 5 ເນາະ. ໃນນີ້ມັນກໍຈະປະກອບໄປດ້ວຍຕຳລາຮຽນການອອກແບບ ຕຳລາຮຽນການຂຽນໂປຣແກຣມຂັ້ນຕົ້ນເບື້ອງຕົ້ນ ຈົນເຖິງຮອດມືອາຊີບເນາະ, ການອອກແບບຕ່າງໆ. ແລ້ວມື້ນີ້ເຮົາມາລອງສາທິດເບິ່ງພວກກ່ຽວກັບໂປຣແກຣມເນາະ. ໂປຣແກຣມກໍຈະເປັນໜ້າຕ່າງກ່ຽວກັບລະບົບແນວນີ້, ການອອກແບບ ມັນກໍຈະມີຟອມ ຊອດໂຄດຕ່າງໆ ຕົວຢ່າງ ຟອມເນາະ, ຟອມໃນການອອກແບບວິເຄາະລະບົບ ນັບຕັ້ງແຕ່ການຂຽນໂຄດ ຂຽນໂຄດແນວໃດ ມັນຈະອອກມາເປັນແນວໃດເນາະ, ທຸກຢ່າງມັນເປັນພາສາລາວ ອະທິບາຍໃຫ້ຄົບຊຸດລະອຽດ. ນັບຕັ້ງແຕ່ການອອກແບບວິເຄາະ ເຮົາລອງມາຣັນໂປຣແກຣມເບິ່ງ. ລະຫັດ TEST test ພາສເວີດ 1 2 3 4. ໃນນີ້ມັນກໍຈະປະກອບໄປດ້ວຍຂໍ້ມູນຫຼັກ, ມັນມີຄຳໜ້າ, ຊື່ສາຂາ, ຊື່ແຂວງ, ລະຫັດຜູ້ສະໜອງ, ລາຍການທະນາຄານ, ຈະມີຕໍ່ ມີສະມາຊິກ, ສະໝັກສະມາຊິກ, ຕໍ່ອາຍຸ, ແກ້ໄຂສິນຄ້າ, ມີການສັ່ງຊື້, ຮັບສິນຄ້າເຂົ້າສັ່ງ, ຍົກເລີກການສັ່ງຊື້, ຮັບ ແລະ ຍົກເລີກການສັ່ງຊື້ສິນຄ້າ, ສິນຄ້າປະເພດຝາກຂາຍ, ຂໍ້ມູນປະເພດສິນຄ້າ, ລາຍການສິນຄ້າ, ປະເພດສິນຄ້າ ຂອງສິນຄ້າໃນສັ່ງຕ່າງໆ. ເຮົາລອງມາເພີ່ມ ມາເບິ່ງເນາະ, ມາເບິ່ງແຕ່ລະຟອມ ແຕ່ລະຟອມ. ຂໍ້ມູນຫຼັກ ຂໍ້ມູນຫຼັກກໍຄືຄຳໜ້າຊື່, ຂໍ້ມູນສາຂາ, ຂໍ້ມູນສະມາຊິກ, ຂໍ້ມູນສິນຄ້າ, ສັ່ງຊື້ສິນຄ້າ. ຢູ່ໃນສັ່ງຊື້ ຈະພິມຣີພອດອອກມາເນາະ. ຮັບແລະຍົກເລີກ ສາມາດຍົກເລີກສິນຄ້າທີ່ເຮົາສັ່ງຊື້ໄດ້. ສິນຄ້າສັ່ງ ສິນຄ້າເບິ່ງ. ເຊົາສິນຄ້າ. ທຸກຢ່າງເນາະ ຊອດໂຄດມັນຈະລວມຢູ່ໃນນີ້. ເນາະ ມັນຈະມີ 30 ປາຍຟອມ ແລ້ວກໍຈະມີຄລາສການຕິດຕໍ່. ປ່ຽນຂໍ້ມູນຢູ່ນີ້ນະ ປ່ຽນຂໍ້ມູນການຕິດຕໍ່ກ່ຽວກັບການຄລາສ ແລ້ວກໍຈະມີຣີພອດ.